ດ້ ເອົາ ສອກສັ້ນສະບາຍຄືເວົ້າແຫຼະ ສອງສອກຄືບໜຶ່ງ ສອງສອກ ໜຶ່ງ ສອງ ສາມ ໄປ ຂຶ້ນບໍ່ເລີຍ ຂຶ້ນແລ້ວບໍ່ ຂຶ້ນຕິເລີຍ ຂຶ້ນເຈົ້າຫັ້ນ ປົງ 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 ເອົາ ເອົາ ເຜົາມັນດຳໆ ຂ້າງໆ ແລ້ວກໍບໍ່ລຽກບໍ່ເຜົາຂູດ ເຕັມເນາະ ຊີ້ນຊິສຸກຢູ່ບໍ່ນາຍພານເອີຍ ຫີນຊິແຕກກ່ອນ ໂອ້ຍ ຫີນມັນຖືກເຜົາມາແລ້ວພໍແຮງ ບໍ່ ພໍແຮງລອບຄອບ ຖ້າມັນແຕກກໍໂຕໃຜໂຕມັນ. ກາບທັກທາຍສະບາຍດີ ສະບາຍດີເບິດທຸກຜູ້ທຸກຄົນເນາະ. ມື້ນີ້ຫຼັງຈາກເຮົາກິນເຂົ້າກິນນ້ຳແລ້ວ ເຮົາກໍຊິໄປເອົາໝູກ່ອນທຸກຄົນ ໝູພານທ່ຽງເພິ່ນທັບໄດ້ຂອງເຊົ້ານີ້ນະ. ເຮົາຍັງລໍຖ້າທີມງານ ທີມງານມາຄົບກັນເບິດແລ້ວບັດນີ້. ທີມງານຂຶ້ນໄປກ່ອນເດີ. ບ່າວດຽງບໍ່ໄປບໍ່ ບ່າວດຽງ ໄປຍັງ? ບ່າວດຽງກໍຢາກໄປເບິ່ງໝູຄືກັນ. ເພິ່ນວ່າເພິ່ນທັບປະມານນ້ຳໜັກ 50 ໂລນະ ໝູ 50 60 ໂລນີ້ແຫຼະທຸກຄົນເອີຍເນາະ. ກະໄລ່ບໍ່ໄກ ບ່ອນເກົ່າບ່ອນເດີມເພິ່ນເຄີຍທັບນະ ແຕ່ກ່ອນເພິ່ນກະທັບຢູ່ຫັ້ນ ມາງວດນີ້ເພິ່ນກະທັບຢູ່ຫັ້ນອີກສາມໂຕເລີຍ ຢູ່ບ່ອນດຽວຫັ້ນທຸກຄົນເອີຍ. ທາງສັ້ນຂະໜາດນະ ທາງກະທາງເກົ່າທາງເດີມຄືເກົ່າ. ເອົາ ເພື່ອຊິຂຶ້ນຮອດ ປວດກົກຂາຂະໜາດ. ປຸບ ປຸບ ເມື່ອຍ ໂອລ້ຽງສົງໄສກັບຄືນ ໂອລ້ຽງ. ໂອ້ຍ ມັນສັ່ນຫຼາຍທຸກຄົນ ໂອລ້ຽງກັບຄືນແດ່ ໂອລ້ຽງ. ບ່ອນນີ້ເນາະ ເອີຍ ຈະໄປຫຍັງອອກ ຍັງບໍ່ໄກປານໃດທຸກຄົນ ຍັງປະມານໄດ້ຢູ່ 200 ກວ່າແມັດນີ້ແຫຼະ. ນີ້ເດ້ ເພິ່ນພັກສອງໂຕ ບ່ອນຢູ່ ບ່ອນຢາຢູ່ໃສອີກ? ໂອ້ ສອງໂຕໝ່ອງດຽວກັນ. ໂອ້ ໃສຢູ່ໃສ? ເອົາໄປເອົາໂລດ ໄປ ໃສ ໃສ ຂ້າມເມືອງໃດ? ຫ້ວຍ ຖືກກິນແລ້ວໃດ໋ນີ້. ໂອ້ ເຫັນແລ້ວ ເຫັນແລ້ວ ຈະແມ່ນເພິ່ນສຽງໄກແທ້ ເຫັນແລ້ວ ນີ້ ເຫັນແລ້ວບໍ່? ໂອ້ ນີ້ທຸກຄົນ ນີ້ ນີ້ ໂອ້ ໃຫຍ່ເຕີບ ປະມານ 40 ປາຍ ເກືອບ 50 ໂລພຸ້ນແຫຼະທຸກຄົນເອີຍ. ນີ້ ໝູແດງຈໍເບິດແລ້ວ. ໂອ້ ເຂົ້າຄັກເຂົ້າແນ່ ຂ້ອຍຢ້ານພຸງແຕກບໍ່ຈັກ. ໃຫຍ່ເຕີບ ແຂງມັນກໍໃຫຍ່ເນາະ ນີ້ ແຂງມັນໃຫຍ່ອີ່ຫຼີ. ໂອ້ ແຂງຍາວເດີ ໝູທັງເສ. ເຂົ້າຄັກເຂົ້າແນ່ ມື້ຄືນເຂົ້າຈັກຮູ້ວະ ໜຶ່ງ ສອງ ໂອ້ ປວດກະບວກ ສາມ ໂອ້ ເຂົ້າຫຼາຍ ເຂົ້າເບິດ ຂ້ອຍຢາກວ່າ. ຕົວແມ່ຫຼືຕົວເຖິກວະ? ດົມເບິ່ງດູ ຕົວແມ່ ໂອ້ ຕົວແມ່ເນາະ ນີ້ ຕົວແມ່ທຸກຄົນເອີຍ. ຍາວບໍ່? ໂອ້ ຍາວໂພດ ນີ້ເນາະ. ເອົາລະ ນີ້ເນາະ. ຢ້ຽມ. ພານທ່ຽງເພິ່ນກະ ພຸ້ນແຫຼະ ເພິ່ນພາຍມາຕັ້ງແຕ່ກວ້າງບັກໄກ ທຸກຄົນເອີຍ. ໝູນ້ຳໜັກ 50 ໂລ ໂອ້ ເພິ່ນບືນອີ່ຫຼ້າອີ່ເດືອມາ ເພິ່ນມາປະໄວ້ນີ້ ເພິ່ນບໍ່ໄຫວເນາະ ແລ້ວກໍໄປເອົາທີມງານມາຫາມເອົາຕົວນີ້ໄປທັບເຮົາຫັ້ນແຫຼະທຸກຄົນ. ພາກັນເຮັດອີ່ຫຍັງເດ້? ເຮັດອີ່ຫຍັງນະ? ຍາດອາຫານໜູກ່ອນ. ໂອ້ ຍາດອາຫານໜູ. ໂອ້ ຕາຍ ຍາດອາຫານໜູອີກແລ້ວ ລະວັງມືຂາດໄດ໋. ໂອ້ ບໍ່ມີ ດວງບໍ່ດີ. ໄປຂີ້ກໍພໍເຫັດ. ບັດດວງເສັດ ໄປຫາເຫັດກໍພໍຂີ້ໃບເຫຼືອງ. ພານໃຫຍ່ແບກບໍ່ຫັ້ນ? ໂອ້ ໂອ້ ພານໃຫຍ່ແບກເອົາທຸກຄົນເລີຍ. ໂອ້ ໂອ້ ໂອ້ຍ ໂອ້ຍ ໃຫ້ນາຍພານສະບາຍຖອກນະ ຖອກຍາວເກີນ. ເອົາແມ່ ຕຽມ ແນ່ເນາະ. ໄປເຫັນເຈົ້າບ່າຍມື້ຄືນນີ້ ຄູ່ມືຮະ ເອົາແມ່ ໂຕໃດຫັ້ນມີແຕ່ຢາກປ່ຽນໄປແຕ່ທາງຫຼັງ. ໂອ້ ຊອກກໍຊອກ ເຈົ້າບໍ່ຍາວເນາະ. ເອົາທາງນີ້ກໍໄດ້ ເອົາທາງນີ້ກໍໄດ້ ເອົາ ສອກສັ້ນສະບາຍຄືເວົ້າແຫຼະ ສອງສອກຄືບໜຶ່ງ ສອງສອກ ກັບຄືບໜຶ່ງ ສອກຄືບໜຶ່ງ ສອກພັນຮຽງໄດ້ຊະ. ສອກຂ້ອຍສາມສອກພໍດີເລີຍ ສາມສອກ. ໂຕບາງຢ່າງນີ້ສອງສອກກັບເຄິ່ງ ກະສອງສອກປະມານຄືບປາຍ. ປະມານດຽວກັນເນາະ ລົດຕົວນັ້ນຈັກໜ້ອຍ ເທົ່າດຽວກັນເນາະ. ເສົາເກົ້າຫຼ່ຽມເຮີ້ຍ ກຳແລ້ວໄລ່ເລ່ຍກັນບໍ່ເກີນສອງສາມມື້ດອກ. ກໍງ່າຍໆ ອາທິດໜຶ່ງຊະ. ມັນເກີດກ່ອນກັນບໍ່? ເກີດກ່ອນກັນ. ເອົ້າ ເອົາ ຄົນຊິໄດ້ຫາໝູແລ້ວນະບັດນີ້ ໜຶ່ງ ສອງ ສາມ ໄປ ຂຶ້ນບໍ່ເລີຍ? ຂຶ້ນແລ້ວບໍ່? ຂຶ້ນຕິເລີຍ ຂຶ້ນເຈົ້າຫັ້ນ. ໂອ້ ພຸ້ນນະ ປາດໂຕແທ້ນີ້ແນ່ນອນ. ໂອ້ຍ ມາຍ່າງໄວແທ້ ຕົ້ມເລີຍ. ເອົາ ເຂົ້າກັບບ່າວສັນຍາກ່ອນ. ນີ້ແຫຼະ ຮອດຫ້ອງນີ້. ໂອ້ ຮອດສູງກວ່າບ່າເນາະ ຮອດທາງຍາກແລ້ວຊິໄປ. ບໍ່ໄດ້ແມ່ນ. ໂອ້ ນີ້ກໍ 200 ແມັດແລ້ວນີ້. ໂປ້ງ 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 ເອົາ ເອົາ ໂປ້ງພັກຜ່ອນກ່ອນທຸກຄົນເອີຍ. ທີມງານເຮົາກໍຊິເຂົ້າປ່ຽນອີກເນາະ. ສ່ວນນາຍພານເອງຊິໂຄ້ງໄປທາງນີ້ ໄປເບິ່ງກົບກອກເດືອມ ຊິໃຫ້ບ່າວສັນຍາມານັ່ງມື້ແລງ. ຍ້າຍກັບຜົວເນາະ. ໂອ້ ພານໃຫຍ່ເຊະລະ ບໍ່ເກງໃຈພານໃຫຍ່ແລ່ນແລ້ວ. ໂອ້ຍ ສູງພັນເວົ້າບໍ່ໄດ້ດອກ. ກຳລັງວັງຊາ. ໂອ້ ບັດນີ້ເຮົາກໍແຍກກັບທີມງານນະທຸກຄົນເອີຍ. ເຮົາຈະໄປເບິ່ງກອກເດືອມນະ ຖ້າວ່າມັນກິນຊິໃຫ້ບ່າວສັນຍາເພິ່ນມານັ່ງມື້ແລງເນາະ. ໂອ້ ເຂົ້າແຮ່ງເຂົ້າຫຼາຍກວ່າເກົ່າທຸກຄົນເອີຍ. ນີ້ ແຕ່ໝາກກອກເດືອມກໍຍັງຢູ່ເດ້. ໝາກກອກເດືອມຍັງຢູ່. ໂອ້ ຕົວມັນເນົ່າເດີ ມັນຫຼຸດຂຶ້ນ ກິນຈົນແປ້ນເບິດແຖວນີ້. ມັນກິນແລ້ວກໍມັນກໍມາແມບນ້ຳຢູ່ນີ້ທຸກຄົນ ມັນລົງຫຼິ້ນນ້ຳ ມັນກິນໝາກແຕ້ນະ. ລົງກິນໝາກແຕ້ໃນນ້ຳ. ໄປ ກັບທັບເຮົາບັດນີ້ ທີມງານເຮົາຈະຮອດໃສແລ້ວ. ແບກພື້ນໄປກ່ອນທຸກຄົນ. ໂອ້ຍ ທີມງານເຮົາມາຮອດແລ້ວບໍ່ເດ້ທຸກຄົນເອີຍ. ສ່ວນນາຍພານກໍຍ່າງພຸ້ນແຫຼະ ໄປເບິ່ງໝາກໄມ້. ບໍ່ໄດ້ມານຳທີມງານນະ ຫາມາສົ່ງຮອດເຄິ່ງທາງ ສົ່ງທີມງານເຮົາ ແລ້ວກໍໃຫ້ເພິ່ນຕໍ່. ພື້ນນີ້ກໍຫຼາຍແລ້ວບໍ່ນີ້ ນີ້ ໄມ້ມັນໄຫຼມາໃສ່ ກອງຢູ່ນີ້ເບິດໄມ້. ໂອ້ ມາຮອດເທິງແລ້ວບໍ່ນີ້? ເອົາ ມາຮອດແລ້ວກໍໃສ່ໄຟເລີຍ. ຕອນນີ້ເຮົາກໍມາຮອດທັບເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ທີມງານເຮົາກໍສຸມໄຟສຸມຟືນຮຽບຮ້ອຍແລ້ວ ກໍຊິກຳລັງຊິເອົາຂຶ້ນບາດນີ້. ແຜງມັນຄືບໍ່ອັນນີ້ເນາະ. ນີ້ມັນບໍ່ທັນເຂົ້າ ອີກ ອີກ ນີ້ໆ ເອົາວາງນີ້ ສອດມາ ສອດນີ້ນະ. ຫ້ອງມັນບໍ່ໄດ້ກໍດີເນາະ ກວາດ ກວາດ ບໍ່ໄດ້ເຮັດໃໝ່ແລ້ວ ຊິເຜົາມັນດຳໆ ດຳໆ ໂອ້ຍ ດຳໂລດ. ໂອ້ຍ ພູລົງໆໄປເລີຍ ຈົ່ງໄວ້ຈັກ 3 ຊົ່ວໂມງ. ແມ່ນ ຊ່ຳນັ້ນແຫຼະ ເອົາຂັດກັບຫີນເລີຍ. ໂອ້ ນ້ຳ ໝໍຈຸ່ມນ້ຳ. ບັດນີ້ກະທີມງານເຮົາກະຂູດໜັງກອບເປັນທີ່ຮຽບຮ້ອຍທຸກຄົນ ມີແຕ່ຊິຊຳແຫຼະອອກນະບັດນີ້. ສ່ວນນາຍພານກໍຊິປ່ອຍແຈ່ວກ່ອນ ປ່ອຍແຈ່ວຄືເກົ່ານະທຸກຄົນເອີຍເນາະ ແຈ່ວຮ້ອນຄືເກົ່າເນາະ. ພານທ່ຽງເພິ່ນວ່າໃຫ້ກ້ອຍແຈ່ວຮ້ອນ ຫຼືຊິເຮັດແຈ່ວຮ້ອນໃຫ້ເພິ່ນກິນ. ເອົາ ເຄື່ອງເຮົາກໍຢາກມີຄົບແດ່ເດ້ທຸກຄົນ ຫ້າງຫາກະກຽມມາເດີ. ນີ້ກໍຄືຊອດຫອຍນາງລົມ ແມ່ນບໍ່? ນີ້ຊອດຫອຍ ແລ້ວກະນ້ຳຕານກະມີ ທຽມມີ ຂາດບໍ່ໄດ້ກໍຄືບັກພິກຕົ້ນນີ້ໄດ໋ ຊິເຮັດບັດນີ້ ແຊບກວ່າເກົ່າເດ້ທຸກຄົນເອີຍ ຄິດວ່ານະ. ພິກໃສ່ຫຼາຍແດ່ເດ້ທຸກຄົນ ເພາະວ່າເຮົາຊິເຮັດຫຼາຍໆເນາະ ເຮັດມັນຈັກເຄິ່ງໝໍ້ພຸ້ນ ນ້ຳແຈ່ວ. ຂາດບໍ່ໄດ້ກໍຄືກະທຽມຄືເກົ່າ. ຕຳແຈ່ວກ່ອນ ກ້ອຍແຈ່ວ ແຈ່ວຮ້ອນໄດ໋ມື້ນີ້ ບ່າວບຸນລ້ຽງເອີຍ ເຄີຍກິນບໍ່? ເຄີຍກິນບໍ່ແຈ່ວຮ້ອນ? ສາກກໍພໍດີເລີຍ ພໍດີຕຳ. ຖ້າວ່າຄົນບໍ່ກິນດິບ ເຮົາເຮັດແບບນີ້ຈະກິນໄດ້ນະ ເພາະວ່າເຮົາຈຸ່ມນ້ຳຮ້ອນ ມັນກະຖືວ່າມັນລວກຈັກໜ່ອຍ ເຮົາກະຖືວ່າເຮົາກິນໄດ້ເນາະ ເຮົາຫຍ້ຳໄດ້. ໂອ້ ແດງຈຶ່ງເຄິ່ງຢູ່ທຸກຄົນເອີຍ. ສ່ນ້ຳຫຼາຍເຕີບ ເພື່ອມັນບົກ. ແດງຮຸ່ງເລີຍເນາະ ຍັງຂາດແຕ່ຜັກບົວໄດ້ໃສ່ນີ້. ຫອມແລ້ວເດ້ທຸກຄົນ ນ້ຳຈິ້ມເຮົາກໍແລ້ວແລ້ວທຸກຄົນເອີຍເນາະ. ເຮົາກໍຊິໄປຫັ່ນຊີ້ນມາໝັກກ່ອນເນາະ. ກາແລ່ນມັນບໍ່ນີ້? ເອີ ຢູ່ ເອົາເບິ່ງໂອລ້ຽງ ເບິ່ງ ກາແລ່ນມັນ ແລ່ນເບິ່ງບັດນີ້. ມັນຍັງອີ່ມ ນີ້ເນາະ. ໂອເຄ ຕົວນີ້ຊອຍອັນນີ້ບໍ່ນີ້ ດາດ ເທິງດາດເທິງອັນນັ້ນນຳກັນເວີຍ. ໂອ້ ເທິງແຈ່ວຮ້ອນ. ແລ້ວຊອຍແລ້ວກໍຊິໄປໝັກບ່ອນດຽວກັນເລີຍ. ເອົາ ເດ້ ໂອ້ຍ ໂທດ ໂທດ ເອົາບໍ່? ຄັກບໍ່? ຄັກເນາະ. ເອົາ. ເອົາມາ ໂຕຂຶ້ນໄປລົດໃຫຍ່ ເອົາລົດເນາະ ມັນອັບ. ຄັກບໍ່ລ້ຽງ? ເອີ ຄັກບໍ່ ກິນສົດ ໆ. ແຕ່ກວ່າບໍ່ໄດ້ມາດອກ ເນຍ ເທື່ອໜ້າມາເດີ ເທື່ອໜ້າມາ ຄັນຢາກ ຄັນຢາກມາໂລດ ມາຢູ່ແລ້ວ. ໂອ້ ເຂົ້າອີ່ຫຼີມີດເຈົ້ານີ້ ຄັກບໍ່? ບໍ່ໄດ້ພົ່ນເດ້ນີ້ ມາເລີຍ. ໂອ້ ໃຊ້ງານ ຂະໜາດບໍ່ໄດ້ພົ່ນ ພົ່ນຍັງຈັດຢາກນະ ຄຳໃຫຍ່ໆ ມັນຍັງນານເຍາະຢູ່. ໂອ້ຍ ບໍ່ໄດ້ຂຶ້ນຕ່ຳ ເພາະວ່າໃຫຍ່ໂພດ ຕຳມາ ເຈົ້າກໍກິນດິບຄືກັນເນາະ. ເອີ ເຈົ້າກໍກິນດິບເນາະ. ອັນນັ້ນເດ້ສັດ ອາຫານຂ້ອຍບໍ່ໄດ້ກິນເດ້ ໄປກິນເນື້ອປາກະເບີດມັນຄຸກ. ໃຜ? ນີ້ ປາລ້ຽງບໍ່? ນີ້ນະ ນີ້ ມັນບອກວ່າກິນຄືຈັ່ງຂາດ ກຸ້ມເຫິງປານໃດອີກນະ. ອີກຢ່າງມັນກະ ບໍ່ແມ່ນວ່າຕອນໄປກິນກັບພວກເຈົ້າໝູ່ນ້ອຍຕອນນັ້ນເນາະ ໄປກິນຕອນຮ້ອນໆ ຫັ້ນເດ້. ຕອນນັ້ນບໍ່? ເອີ ຕອນນັ້ນແຫຼະ. ເບິ່ງ ເບິ່ງ ລອງຕັບຫວານເບິ່ງ ໂອລ້ຽງ. ອີ່ຫຼີບໍ່? ເອີ ລອງເບິ່ງ. ໂອ້ ໂອລ້ຽງຕັບຫວານ. ເອົ້າ ໂອ້ຍ ແຊບບໍ່? ໝັກກ່ອນ ໝັກເນື້ອກ່ອນທຸກຄົນເອີຍ. ເນື້ອໂຕເຮົາຊິເຮັດນີ້ແຫຼະ ຊິເຮັດໝູຫຼາດແດ່ ເຮັດໝູ ເຮັດແຈ່ວຮ້ອນແດ່ທຸກຄົນເອີຍເນາະ. ນີ້ ອາດຈະໝັກໃສ່ແນວນີ້ນະ. ໂອ້ ເອືອບແລ້ວ. ເອີ ເອືອບໄປ ໄປປາດ ແຕ່ວ່າ ໂອ້ ຫຼາຍໂພດເດ້ ເຕັມຈານເລີຍທຸກຄົນເອີຍ. ເກືອບຈົນບໍ່ໄດ້ເລີຍ. ເອົາ ໂຕເຂົ້າ ໂຕບໍ່ເຂົ້າຫັ້ນແຫຼະ ແລ້ວກໍຊາມໃຫຍ່ໆ ພຸ້ນມາໝັກ ມັນຈັ່ງເຂົ້າດີ. ໂອ້ຍ ໜັກເນາະ ນີ້ທີ່ຫ້ວຍເທິງຫຼາດນຳເດ້. ຫຼາດນຳ. ເອີ ນີ້ເດ້ ນີ້ ໂອລ້ຽງມາເຮັດກ່ອນນະ ນີ້ຫຼາດນີ້ ຫຼາດໃສ່ຫີນ ລະວັງຫີນແຕກໃສ່ໄຫຼ ໂອລ້ຽງ. ຕົວນີ້ຂອງພັນທອງແທ້ ນີ້ສູດເດັດ ແຈ່ວຮ້ອນ. ຂໍຊີມເບິ່ງກ່ອນ ນະ. ແກງຄຳແຈ່ວຮ້ອນ ຄຳແຈ່ວຮ້ອນກິນຕອນແລງ. ແຈ່ວຮ້ອນ ເອີ ຊິໄດ້ທີ່ແລ້ວ. ເອີ ມີຫຍັງ ເບິດເທົ່ານັ້ນທຸກຄົນເອີຍ. ແຊບ ເອີ ຍັງເດັດກວ່າເກົ່າບັດນີ້. ນີ້ກໍມີໜຸ່ມໆ ຫ້ອງໜັງເດີ. ເອົາ ແບ່ງກ່ອນ ຈະບໍ່ເຖິງກັນນະ ຖ້າເຮົາບໍ່ແບ່ງ. ເບິ່ງຊີມກ່ອນ. ໂອ້ ໜໍ່ນຸ່ມບໍ່ນະ? ໜໍ່ນຸ່ມ ເວົ້າເລື່ອງນຸ່ມ ໃຜກໍມັກອີ່ຫຼີ. ໂອ້ ບໍ່ຄັກປານໃດ ແຮງຄັກກວ່າເກົ່ານີ້. ຫຼາຍແຕ່ລະຄົນນີ້ບໍ່ໄດ້ກິນກັບເຂົ້າ ມີແຕ່ແກ້ມຢ່າງດຽວ. ມາ ມາ ທຸກຄົນ ກິນຊີ້ນຈຸ່ມນຳກັນນະ ຫຼືວ່າແຈ່ວຮ້ອນແຫຼະ ແລ້ວກະ ຄືຈັ່ງເຮັດບັກຍາວໆ ຊີ້ນດາດພ້ອມ ພານລ້ຽງເພິ່ນເຮັດຊີ້ນດາດທຸກຄົນເດ້ເນາະ. ມາ ມາກິນນຳກັນ ແຊບໆ. ໂອ້ ຊີ້ນຊິສຸກຢູ່ບໍ່ນາຍພານເອີຍ ຫີນຊິແຕກກ່ອນ. ໂອ້ຍ ຫີນມັນຖືກເຜົາມາແລ້ວ ພໍແຮງ ບໍ່ ພໍແຮງຮອບຄອບ. ຖ້າມັນແຕກກະໂຕໃຜໂຕມັນ. ເອົາລູກພ້າວປີ້ນຕິລະ. ໂອ້ ໄດ້ເລື່ອງຄັກເນາະ ກະທະເດ ກະທະເດັກ ປິວກະທະອີ່ຫຍັງ ຕາຫີນ ຕາຫີນ. ເອົາ ທຳການກວນໄຟ ນີ້ແຫຼະ. ເອົາສ່ຳນີ້ພໍແລ້ວ ໃຫ້ມັນໄປສຸກໃນທ້ອງພຸ້ນເດີ ຈັ່ງໃດກໍດີ. ອ້າຍປາໝໍ້ແຈ່ວຮ້ອນເລີຍແລ້ວກະ ແຊບເນາະ. ອັນຕະລາຍເດ້ ໄດ້ແລ້ວແຈ່ວ. ກິນເຂົ້ານຳກ່ອນ ເຈັບທ້ອງ. ຂ້ອຍວ່າເອົາໂຕນັ້ນແຫຼະມາຈຸ່ມກັບໂຕນີ້ເຂົ້າກັນຂະໜາດ. ໂອ້ ມາເດີທຸກຄົນເອີຍ ເອີ້ນອີກເທື່ອໜຶ່ງ ໃຜຢາກນີ້ ສອງເມນູນີ້ 300 ຢາກກິນຫຍັງກິນເລີຍ. 399 ມາເດີ ມາເດີ FC ທຸກຄົນເອີຍ. 300 ກິນແຈ່ວຮ້ອນນີ້ ກິນໄດ້ທຸກຢ່າງ. ບຸບເຟບໍ່? ບຸບເຟໄດ໋. ໂອ້ ຢູ່ເດີ. ຍັງບ້ານໃຫຍ່ຄືເຮັດຫຼໍ່ໆຖອຍໆ ເຂົາວ່າຊິເຮັດຊີຟູດຢູ່. ບໍ່ມີດອກ ຍັງແຫຼະ. ໂອ້ຍ ຍັງອີກເມນູໜຶ່ງຊິເຮັດ ບໍ່ທັນບອກ FC ດອກ. ບ້ານນອກວ່າຫຍັງເກີດ. ໂອ້ຍ ນ້ຳກົກມັນແຮງຄັກ. ແມ່ນ. ຄັກ ມັນເຮົາຍ່າງ ເຮົາຍ່າງໃໝ່. ມັນມາຈັກເທື່ອແລ້ວກໍ ຫົວເຄນຫົວຈົນໃຈຊິຂາດ. ໂອ້ຍ ປົງປັບເອງເດ້. ມາ ເຮົາຂໍເມນູເຮົາອີກຈັກໜ້ອຍ. ມັນໃສ່ກັບໝໍ້ຈຸ່ມແຊບ. ເອົາໃຫ້ພານ ມີທັງຫຼາຍທັງຈຸ່ມ ບໍ່ມີຖ້ວຍແບ່ງແຈ່ວນຳໝໍ້ ຄັກເດ້ ບໍ່ມີຖ້ວຍແບ່ງແຈ່ວນຳໝໍ້. ຫຼັງຈາກເຮົາກິນໜັງກອບ ຫຼືວ່າຊອຍຈຸ ແລ້ວກະແຈ່ວຮ້ອນ ແລ້ວກະໝູກະທະ ພານລ້ຽງເນາະ ຫຼືວ່າຊີ້ນດາດນະທຸກຄົນ. ເຮົາກິນແລ້ວ ແລ້ວເຮົາກະຊິມາທຳຊຳແຫຼະເນື້ອເຮົາຕໍ່ທຸກຄົນເອີຍເນາະ. ຊຳແຫຼະຂຶ້ນຫີ້ງເຮົາຫັ້ນແຫຼະທຸກຄົນ ຂຶ້ນຮ້ານເຮົາຫັ້ນແຫຼະເນາະ. ພານໃຫຍ່ເພິ່ນເຮັດກ່ອນນີ້ເດ້. ຫຼັງຈາກເຮົາຊຳແຫຼະອອກຈາກຂາມັນແລ້ວ ເຮົາກະຊິເຮັດຫຼອດຕໍ່ທຸກຄົນເອີຍ. ເຮັດຫຼອດແລ້ວກະຮ້ອຍເປັນຮ້ອຍເປັນຮ້ອຍ ແລ້ວກະລົມຄວັນຄືເກົ່າຂອງເຮົາຫັ້ນແຫຼະເນາະ. ຕາມເຮົາເຄີຍເຮັດທຸກຄົນ. ເຮົາເຮັດຫຼອດມື້ນີ້ກັບພານໃຫຍ່ສອງຄົນເດ້. ສ່ວນພານມອງເພິ່ນກະໄປລົງໃສ່ມອງມື້ນີ້ ມອບໜ້າທີ່ເພິ່ນລົງໃສ່ມອງນະມື້ນີ້ ມອງໃສ່ມອງ ເອົາ. ຊີ້ນຂາໜ້າຕຳບໍ່ງາມອີ່ເນາະ. ເຮົາສັບແລ້ວ ແລ້ວຮຽບຮ້ອຍແລ້ວທຸກຄົນ. ເຮົາກໍຊິມາຮ້ອຍກ່ອນ ມາຮ້ອຍຊີ້ນເຮົາເປັນຮ້ອຍເປັນຮ້ອຍ ແລ້ວກໍຊິເອົາຂຶ້ນຮ້ານ. ໂອ້ ກໍເປັນຫວັດແຮງອີ່ຫຼີ. ໄມ້ນີ້ຄັກອີ່ຫຼີ ໄມ້ຮ້ອຍ. ໃສ່ຫຼາຍໆໂລດ ເຮົາກໍຍັງຊິຖອດອອກຄືເກົ່າ. ພໍກິນຢູ່ບໍ່? ແພງບໍ່ລະ? ຊາບັກນາວບໍ່? ຊ່ອງເທົ່າໃດນະ? ຂາຍເປັນຖົງ. ຊ່ອງເທົ່າໃດ? ຈັ່ງວ່າ ມັນຮ້ອຍຖົງໜຶ່ງກໍຢາກພໍໆກັນກັບໂອວັນຕິນພຸ້ນແຫຼະ. ຍາມເມື່ອຍໆ ໂອ້ ກິນມີແຮງຄືຫຍັງ. ເຮັດຈັກຕອນເວີຍ? ເຮົາກໍຍັງຊິ ເຮັດແບບນີ້ບໍ່ນີ້ຫະ? ໂອ້ຍ ມັນກໍເຫ່ຍແລ້ວ. ຕອກອີ່ຫຍັງໄປພໍ້ນີ້? ໄມ້ອັນນັ້ນເດ້ ໄມ້ເພິ່ນຫາປາຜາຫັ້ນເດ້. ໂອ້ຍ ໄມ້ໄລ່ບໍ່ອຶດບໍ່ຢາກ ບໍ່ໄປຕັດເອົາ. ໄມ້ໄລ່ ບໍ່ໄດ້ອຸກ ໄມ້ ໃສ່ອັນນັ້ນເບາະ ອັນນີ້ມັນຊິແລ້ວເລີຍ. ຈັກລູກພັນທອງ ຊິແລ້ວແລ້ວນະ. ບິດແດ່ຕິ ວ່າ ໂອ້ ເທົ່ານັ້ນແຫຼະ. ເອົາແມ່ທອງເຫຼືອງ ເອົາແລ້ວເນາະ ມັນບໍ່ມີກະຖັງ ເອົາຖົງຢາງເຮັດເອົາ. ໂອ້ ຂອງພາຍາໄດ້ເຮັດແນວນີ້. ເບິ່ງລາຍ ໂອ້ຍ ສຳມະນາວ ເຮັດແນວນີ້ເນາະ ໂພດອີ່ຫຼີ. ຍັງຈະກິນອີກເດ້ນີ້ ຕູດອອກຕູດເຂົ້າ ໄດ້ປີ້ງອັນນັ້ນຕັບກັບອັນນັ້ນ. ວ່າພານທ່ຽງຈັດໃຫ້ອີກ ໃຄຢູ່ມື້ແລງໂຕໜຶ່ງ. ຈັດບັກທອກໂລດບັດນີ້. ຂ້ອຍຂຶ້ນມາຫຼາຍເທື່ອແລ້ວ ວ່າຈະແຈ້ງເກີດມື້ໃດກໍບໍ່ໄດ້ແຈ້ງເກີດ. ຂຶ້ນມາຄັ້ງແລກກໍຄືໄດ້ທັບຮອນສອງໂຕພຸ້ນໃດ. ໂອ້ ແນ່ນອນ ແລ້ວເລີຍ. ປາເຮົາກໍໄດ້ທີ່ເດ້ ພິກເລີຍເດ້. ໂອ້ ພໍດີແຊບເລີຍວ່າ. ອັນລະນອນຊ່ຳນາມື້ຄືນນີ້ຫະ ຈົນວ່າອັນນັ້ນ ທ່ານໝ້ອງບໍ່ໄດ້ຊິປຸກນີ້ ດຶກປານໃດກໍຊິວ່າເຫິງເຕີບຈັ່ງນັ້ນ. ຍັງໄຄ ຂ້ອຍນັ້ນແຫຼະຮູ້ສຶກເບິດວ່າແນວນັ້ນແນວນີ້ ແຕ່ວ່າເຮົາເຮັດຫຍັງບໍ່ໄດ້. ໂອ້ ແມ່ນ ຄື ບັດມານອນຖ້ຳຜີດອກນີ້ກະ ຝັນວ່າມີແຕ່ຝຣັ່ງຜູກກັນແກ່ໃສ່ລົດກະຕຽນ ລົດທະຫານຫັ້ນເດ້ ດຶງກັນໄປ ມີຕັ້ງແຕ່ຝຣັ່ງໂລດ. ຕອນເຊົ້າມາກໍໄປລັດເຊົ້າ ພໍ້ຕັ້ງແຕ່ບັກຄົວຂຽງ ໂອ້ຍ ມີຢູ່ເປັນ 20 30. ໄດ້ທີ່ແລ້ວຕ້ອງປີ້ນເລີຍແຫຼະ ຖ້າເຮົາບໍ່ປີ້ນມັນກໍບໍ່ງາມ ມັນຈະກອບ. ຕັບບໍ່? ຕັບມາ ຄັກເລີຍ. ພຸງມັນເດ ພຸງບໍ່ເລະ ດີບໍ່? ພຸງບໍ່? ເອີ ພຸງມາ ເບິ່ງ ເບິ່ງ ລອງນຳແດ່. ເອົາເຂົ້າ ບໍ່ ບໍ່ ເຫັນເຈົ້າກິນຄືຊິແຊບ. ແຊບດີເນາະ. ເອົາອີກແລ້ວ ໂຕນີ້ລອບປະຖົມມະເລີດໄດ໋ ໂຕນີ້ ລອບສຸດທ້າຍ. ກົວໃສ່ ກົວນັ້ນ ກົວນີ້ ເພື່ອຈະແລ້ວພໍດີຫິວອີກ. ຕ້ອງລົງເນາະ. ນີ້ແຫຼະ ຊ່ອຍລາວລົງ ຄົນອື່ນກໍຍັງເນາະ. ຂ້ອຍເຫັນເຈົ້າກິນ ຂ້ອຍລະແຊບນຳ. ເລື່ອງນີ້ເວົ້າຄວາມງ່າຍ ເວົ້າກິນນ້ຳລາຍ ກິນ ຢາກຊ່ອຍກິນກັບທ່ານໝໍ. ອໍ ຫິວເຂົ້າ ໂອ້ຍ ຢາກຕົວນັ້ນເດ້. ຫິວເຂົ້າຄິດໄປເບິດບັດນີ້. ແມ່ນໄດ໋ ໃກ້ນີ້ໄດ້ກິນເນາະ. ໂອ້ ເຈົ້າຈັດໃຫ້. ຈີ່ນັງກິນອີກກ່ອນທຸກຄົນເດີ. ເຮັດເມື່ອຍແລ້ວກະທ້ອງໂລ່ງ ກິນຕໍ່ເດ້ ກິນຢ່າງດຽວເດ້. ເອົາ ເອົາເປັນແຜ່ນໂລດ. ເຮີ້ຍ ເຄື່ອງໃນມັນຍັງເຫຼືອຫຼາຍ ແລ້ວກໍຊິປີ້ງໄວ້ກິນຫັ້ນແຫຼະ ແລ້ວກໍຊິປີ້ງໃຫ້ນ້ອງໝາແດ່. ໂອ້ ແປ້ນຄັກເນາະ. ນີ້ ຍັງມັນຕົວນີ້ ບໍ່ທັນໄດ້ກິນໜັງ ໜັງອັນນັ້ນເດ້ ໜັງຫໍ່ຊີ້ນນີ້. ໂອ້ຍ ໂອ້ ມີດຍັງຢາກເຂົ້າເດີ. ກຳຕາຕີບໍ່? ເອີ. ຍັງມັນອີກນະຮະ ໜັງຫໍ່ຊີ້ນ. ໂອ້ ມີດຈົນບໍ່ຢາກເຂົ້າເລີຍເນາະ. ໂອ້ຍ ມັນໃຊ້ງານຫຼາຍເບິດມື້ມື້ນີ້. ຊີ້ນຫໍ່ຕັບ. ໂອ້ ຫຍັງນະ? ໃຜ? ທີ່ລາວກິນເກັ່ງໆຫັ້ນ ຈັກ ລາວລົງຄືນເລີຍ. ອ້າຍ ກໍຢາກທັກຫາຫຍັງໆນັ້ນແຫຼະ. ອັນນີ້ກໍຄືເນື້ອທີ່ເຮົາໄລ່ເອົາຂຶ້ນຮ້ານເບິດແລ້ວທຸກຄົນເອີຍເນາະ. ນີ້ກໍຄືຊີ້ນມັນນະ ນີ້ ໂຕນີ້ຊີ້ນສັນນະ ຂອງພານທ່ຽງໄລ່ຊີ້ນສັນນີ້ ເພິ່ນທັບໄລ່ເດ້ທຸກຄົນເອີຍເນາະ. ຂ້າງບົນກໍຄືກະດູກຂອງມັນ ຫຼາຍເຕີບທຸກຄົນ. ເອີ ຄືນແລກແລ້ວນີ້ ຄືນແລກກໍໝານເລີຍ ລົງເຊຄືນແລກ ໝານບັກເວີເລີຍທຸກຄົນເອີຍ. ປາກໍໄລ່ ບັກເວີກໍໄລ່. ຕອນນີ້ກະຊີ້ນເຮົາກໍເອົາຂຶ້ນຮ້ານເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ປາເຮົາກໍເລີ່ມແຫ້ງແລ້ວທຸກຄົນເນາະ. ກໍຄືວ່າມື້ນີ້ກໍເປັນມື້ໝານອີກມື້ໜຶ່ງເນາະ ໃນການຂອງເຮົາລົງເຊໃນມື້ໜຶ່ງນະ. ນີ້ກໍຄືວ່າເຮົາລົງເຊຄືນໜຶ່ງ ເຮົາກໍໝານເທິງປາເທິງຊີ້ນທຸກຄົນເອີຍເນາະ. ເອົາ ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ ນາຍພານກໍຊິປິດໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບມຸກຂອບໃຈທຸກຄົນທີ່ເສຍສະຫຼະເວລາມາຮັບເບິ່ງຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ.